ສຳບາຍດີພໍ່ແມ່ພີ່ນ້ອງ, ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ພໍ່ແມ່ພີ່ນ້ອງຕ້ອງຍິນດີນຳບ່າວນົງເດ້ພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ບ່າວນົງຜ່ານເກນ ຜ່ານກົດຢູທູບແລ້ວພໍ່ແມ່ພີ່ນ້ອງ, ແລ້ວກະຜູ້ຕິດຕາມກະ 100 ກວ່າແລ້ວ, ຊົ່ວໂມງກະຜ່ານແລ້ວພໍ່ແມ່ພີ່ນ້ອງ. ເພາະວ່າບ່າວນົງຫາກະມາອັດຄລິບເນາະ, ເພາະວ່າຂ້າແຕ່ໄປຊ່ອຍເຫຼືອສັງຄົມນັ້ນແຫຼະພໍ່ແມ່ພີ່ນ້ອງ, ແລ້ວກະໄປນຳລຸ້ນອ້າຍແດ່. ບ່າວນົງມື້ນີ້ຖືວ່າເປັນມື້ທີ່ດີອົກດີໃຈ ປື້ມປີຕິຫຼາຍພໍ່ແມ່ພີ່ນ້ອງ, ເພາະວ່າໄດ້ຜ່ານກົດຢູທູບ ເຮັດມາ 2 ເດືອນພໍ່ແມ່ພີ່ນ້ອງ. ປົກກະຕິນີ້ດົນເດ້ພໍ່ແມ່ພີ່ນ້ອງ, ລຸ້ນອ້າຍເພິ່ນກໍຍັງເຮັດດົນ, ແຕ່ວ່າບ່າວນົງກໍຖືວ່າເປັນຍ້ອນພໍ່ແມ່ພີ່ນ້ອງ ລຸງປ້ານ້າຫຼານເບິດສູ່ຄົນສູ່ຄົນທີ່ໃຫ້ກຳລັງໃຈມາຕະຫຼອດ, ເບິ່ງທຸກຄລິບ ຄອມເມັນທຸກຄລິບເນາະ, ບໍ່ວ່າຈະຢູ່ໃນປະເທດ ຫຼື ຕ່າງປະເທດ. ຂອບມົກຂອບໃຈ ຂອບພະຄຸນຫຼາຍໆເດີພໍ່ແມ່ພີ່ນ້ອງ. ທີ່ສຳຄັນກໍຄືລຸ້ນອ້າຍ ບໍ່ວ່າຈະເປັນບ່າວແສນ ບ່າວສາລີ ແລະ ບ່າວລາວ ແລະ ວິຖີຊີວິດຄົນໄທບ້ານ ຫຼາຍໆຊ່ອງທີ່ເພິ່ນມາແນະນຳບ່າວນົງໃນການເຮັດຊ່ອງຢູທູບ. ບ່າວນົງກໍມາປັບປຸງແກ້ໄຂເພື່ອພັດທະນາຊ່ອງໂຕເອງພໍ່ແມ່ພີ່ນ້ອງ. ບ່າວນົງກະບໍ່ລືມບຸນຄຸນຂອງລຸ້ນອ້າຍພໍ່ແມ່ພີ່ນ້ອງ ທີ່ເພິ່ນໃຫ້ກຳລັງໃຈ ທີ່ໃຫ້ຂໍ້ມູນ ທີ່ໃຫ້ຄວາມຮູ້ພໍ່ແມ່ພີ່ນ້ອງ. ບ່າວນົງກໍມາຮັບໃຊ້ ມາປັບປຸງແກ້ໄຂໃນຊ່ອງຂອງເຈົ້າຂອງເນາະ. ມື້ນີ້ບ່າວນົງຖືວ່າຜ່ານກົດຜ່ານເກນ 1000 ກວ່າຄົນຕິດຕາມເລີຍພໍ່ແມ່ພີ່ນ້ອງ. ປົກກະຕິວ່າຊິຖ່າຍຊ່ວງ 1000 ຄົນນັ້ນແຫຼະ, ແຕ່ມັນບໍ່ມີເວລາພໍ່ແມ່ພີ່ນ້ອງເນາະ, ໄດ້ໄປຕະຫຼອດ ໄປທຸກມື້, ແຕ່ວ່າຊ່ວງນີ້ຝົນຕົກແດ່ ກໍເລີຍບໍ່ຄ່ອຍໄດ້ອອກໄປໃສພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍເລີຍມີໂອກາດໄດ້ອອກນາເນາະ, ນາກໍບໍ່ແມ່ນນາເຮົາດອກພໍ່ແມ່ພີ່ນ້ອງ, ນາເອື້ອຍເນາະ, ເຂົ້າເພິ່ນງາມໆ ພໍ່ແມ່ພີ່ນ້ອງ. ກໍເລີຍມາຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນທີ່ຢູ່ ທີ່ຮັບຊົມນະຕອນນີ້. ຄັນບໍ່ມີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນີ້ກະ ປ້າ ບ່າວນົງກໍບໍ່ຮູ້ວ່າຊິຮອດຈຸດໆນີ້ບໍ່. ແຕ່ວ່າເລື່ອງເກັບຫຼຽນເກັບເງິນນະ ຍັງບໍ່ທັນໄດ້ຢູ່ພໍ່ແມ່ພີ່ນ້ອງ. ຕອນນີ້ມາຍິນດີໃນການຜ່ານເກນຜ່ານກົດກ່ອນເນາະພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ເພາະວ່າບ່າວນົງກະ ເພິ່ນວ່າຖ້າຜ່ານນີ້ແລ້ວກະພະຍາຍາມອີກ ແຕ່ກໍບໍ່ຮູ້ຄືກັນວ່າ ອະນາຄົດບ່າວນົງຊິເຮັດໄປໄດ້ຕໍ່ບໍ່ພໍ່ແມ່ພີ່ນ້ອງ. ເພາະວ່າບ່າວແສນ ບ່າວສາລີ ບ່າວລາວກະເພິ່ນຄືຊິບໍ່ໄດ້ມາທາງນີ້ແຫຼະພໍ່ແມ່ພີ່ນ້ອງເນາະ. ຕາມເບິ່ງແລ້ວບ່າວນົງກໍຊິໄດ້ສູ້ຊົນໄປຄົນດຽວອີກແລ້ວບາດນີ້ພໍ່ແມ່ພີ່ນ້ອງ. ຕອນນັ້ນນະຍັງວ່າມີລຸ້ນອ້າຍມາໃຫ້ກຳລັງໃຈ ໄດ້ມາຖ່າຍນຳລຸ້ນອ້າຍ, ແຕ່ຕອນນີ້ລຸ້ນອ້າຍເພິ່ນກະໄປທາງອື່ນເນາະ. ເພິ່ນຊ່ອຍເຫຼືອທາງນີ້ແລ້ວ ແລ້ວເພິ່ນກໍໄປຊ່ວຍເຫຼືອທາງອື່ນ ແຕ່ວ່າໄປກໍເຂດແດນໃນການໄປຫາກັນກໍໄກໆ ພໍ່ແມ່ພີ່ນ້ອງ ເພາະວ່າຂ້າມຄົນລະເມືອງເລີຍພໍ່ແມ່ພີ່ນ້ອງ ເພື່ອໄປຮອດຝັ່ງເພິ່ນ. ໂອ້ຍເນາະ ລົດບ່າວນົງກໍຄືເຫັນເລີຍພໍ່ແມ່ພີ່ນ້ອງ ລົດຮ້າງໆເກົ່າໆເນາະ ບຸນວາສະໜາເຮົາ ຄືເພິ່ນວ່າແຫຼະ ແຂ່ງບຸນແຂ່ງວາສະໜາມັນແຂ່ງກັນບໍ່ໄດ້ເນາະ ບ່າວນົງກໍແຂ່ງກັບໃຜບໍ່ໄດ້ ມັນກໍເລີຍໄດ້ສ່ຳນີ້. ແຕ່ວ່າກະບໍ່ເປັນຫຍັງ ພໍ່ແມ່ພີ່ນ້ອງເພິ່ນໃຫ້ກຳລັງໃຈມາຕະຫຼອດ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ອີ່ພໍ່ອີ່ແມ່ເບິດສູ່ຄູ່ສູ່ຄົນທີ່ໃຫ້ກຳລັງໃຈເນາະ. ບ່າວນົງກະຊິສູ້ອີກຕໍ່ໄປ ຫຼັງຈາກທີ່ຜ່ານກົດຜ່ານເກນມາ ຖືວ່າບ່າວນົງກະດີອົກດີໃຈແບບ ປາດໂທ້ ບໍ່ເຄີຍດີ ບໍ່ເຄີຍເຮັດໄວ ແລະກະບໍ່ເຄີຍຜ່ານໄວປານນີ້ຈັກເທື່ອ ພໍ່ແມ່ພີ່ນ້ອງ. ປົກກະຕິນີ້ບ່າວນົງທີ່ເຄີຍເຮັດ ກໍເຄີຍເຮັດຢູ່ ເຮັດຊ່ອງຊ່ວງເປັນຄູບາອາຈານກະ ໂອ້ຍ ຜ່ານຊ້າ 5 ປີເພື່ອຊິຜ່ານ ແຕ່ກະບ່າວນົງກະຍັງບໍ່ຮູ້ວິທີການຮັກສາກົດຂອງຊຸມຊົນ ກະເຮັດລົ້ມລຸກຄຸກຄານ ຊ່ອງນັ້ນກະພໍດີພັງເພທະລາຍເບິດ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍເລີຍມາເຮັດວິຖີຊ່ອຍເຫຼືອສັງຄົມ ວິຖີຊີວິດແດ່ ບ່າວນົງກໍຊິຖ່າຍສະຫຼັບປະປົນກັນໄປເດີ ພໍ່ແມ່ພີ່ນ້ອງ. ກໍຝາກໄວ້ໃນອ້ອມກອດຂອງພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ບາງເທື່ອບ່າວນົງກະບໍ່ໄດ້ໄປຊ່ອຍເຫຼືອ ບາງເທື່ອກະຍ້ອນລົດລາງພາຫະນະນີ້ແຫຼະ ຍານພາຫະນະຂອງເຮົາມັນບໍ່ສົມບູນ ພໍ່ແມ່ພີ່ນ້ອງເນາະ ໄປໄກກໍບໍ່ໄດ້ ລົດເຮົາກະມັນບໍ່ຄົບເອກະສານ ເອກະສານບໍ່ຄ່ອຍມີ ເວົ້າງ່າຍໆ ລົດຄັນນີ້ກໍເອົາໄວ້ອອກໄຮ່ອອກນານັ້ນແຫຼະເນາະ. ບ່າວນົງຊື້ເອົາໄວ້ອອກໄຮ່ອອກນາ ກໍບໍ່ຄິດວ່າຝັນວ່າຊິໄດ້ມາເຮັດຄລິບແບບນີ້ ມາເຮັດຖ່າຍຄລິບແບບນີ້ເນາະ. ຄືມື້ກ່ອນນີ້ບ່າວນົງກະໄປຖ່າຍຢູ່ບ້ານປ່າກ້ວຍ ແມ່ລູກຫ້ານັ້ນແຫຼະ ຂີ່ລົດໄປໂສ້ຕົກກາງທາງ. ໂອ້ຍ ພໍ່ແມ່ພີ່ນ້ອງ ຕົກກໍໄປຕົກໃສ່ແນວອັນຄົນຫຼາຍໆ ບ້ານຄົນຫຼາຍໆຊ້ຳ. ບ່າວນົງຈົນຫຼັບຕາຈູງພຸ້ນແຫຼະ ກໍບໍ່ເປັນຫຍັງ. ຖາມວ່າອາຍບໍ່ ກໍອາຍຢູ່ ແຕ່ວ່າບ່າວນົງກໍສູ້ຊົນອົດທົນໄປກ່ອນ ເພິ່ນວ່າອົດຄືຕາຍ ພໍ່ແມ່ພີ່ນ້ອງ. ຄັນອາຍຄືຕາຍນັ້ນແຫຼະເນາະ. ອາຍບໍ່ໄດ້ ອາຍມັນຊິເຮັດຫຍັງບໍ່ໄດ້ ກໍເລີຍສູ້ໄປກ່ອນ ທົນໄປກ່ອນ. ເອົາ ມັນໄດ້ສ່ຳນີ້ ພໍ່ແມ່ພີ່ນ້ອງ. ເພິ່ນວ່າແຮງທຸກແຮງຊ້ຳເຕີມຊ້ຳລົດ ອັນນີ້ກໍໄດ້ເນາະ. ເພາະວ່າມັນກະ ເຮົາກໍຊື້ລົດເກົ່າມາໃຊ້ ພໍ່ແມ່ພີ່ນ້ອງ. ຊື້ລົດ ເພິ່ນຊື້ມາເກືອບ 10 ກວ່າປີແລ້ວນະ ລຸ້ນນີ້ ແຕ່ວ່າບ່າວນົງກໍຊື້ມາແປງ ຊື້ມາບຳລຸງແດ່ ກໍເລີຍພໍໄດ້ຂີ່ອອກໄຮ່ອອກນາ. ແຕ່ຈັ່ງໃດແຫຼະ ໃຈມັນມັກໃນການຖ່າຍ ເພາະວ່າຄືເຫັນແຫຼະ ພໍ່ແມ່ພີ່ນ້ອງໃນໂລກໂຊຊຽວ ບ່າວນົງກໍມັກຖ່າຍວິດີໂອຢູ່ແລ້ວເນາະ. ຈັ່ງໃດກໍໃຫ້ກຳລັງໃຈຜົມແດ່ເດີ ໃຫ້ກຳລັງໃຈຜູ້ຂ້າ ໃຫ້ກຳລັງໃຈຂ້ານ້ອຍແດ່ເດີ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນເດີ. ມື້ນີ້ບ່າວນົງດີໃຈແຮງ ກໍເລີຍອອກມານາ ບາດນີ້ອອກມານາເອື້ອຍ ໄດ້ໂອກາດໄດ້ມາຖ່າຍ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງ ລຸງປ້ານ້າຫຼານເບິດສູ່ຜູ້ສູ່ຄົນ ທີ່ໃຫ້ບ່າວນົງຢູ່ໃນອ້ອມກອດຂ້າງໆ ວ່າຊັ້ນເຖາະເນາະ. ເບິ່ງເຂົ້າເບິ່ງນາເພິ່ນ ພໍ່ແມ່ພີ່ນ້ອງ ໂອ້ໂຕ ຂຽວງາມເນາະ. ໂຕ ຝົນຟ້າກໍຍັງຄຶ້ມຢູ່ ພໍ່ແມ່ພີ່ນ້ອງເນາະ. ຝົນຟ້າມັນຍັງຄຶ້ມຢູ່ ເມກມັນກຳລັງ ມັນກະຊ່ວງລົມແດ່ ເດືອນ 11 ຫົວລົມຕອງ ເດືອນ 12 ຫົວລົມຕາວບໍ ພໍ່ແມ່ພີ່ນ້ອງ ຫົວລົມຕາວເນາະ. ມັນກໍເລີຍແບບ ເບິ່ງແດ່ ຂີ້ເມກນີ້ໄຫຼໄປເລື້ອຍໆ ພໍ່ແມ່ພີ່ນ້ອງ. ລົມແຮງ ທາງເທິງນີ້ລົມແຮງ ໃກ້ຊິຮອດຍາມກ່ຽວເຂົ້າແລ້ວເດ້ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງນີ້ບາງບ່ອນເພິ່ນກໍໄດ້ກ່ຽວແລ້ວ ພໍ່ແມ່ພີ່ນ້ອງ. ພຸ້ນ ຄືທາງພຸ້ນເຫຼືອງເບິດແລ້ວນະ ເຫຼືອງເບິດແລ້ວ ແຕ່ວ່າທາງນີ້ຍັງຂຽວຢູ່ ເພາະວ່າທາງນີ້ຍັງດຳເອົາ ທາງນີ້ເພິ່ນຫວ່ານ ພໍ່ແມ່ພີ່ນ້ອງ. ບ່າວລາວ ບ່າວນົງກະເຮັດຢູ່ນາ ເຮັດ ເພາະວ່າບ່າວນົງຖືວ່າມາໃໝ່ລຸກໃໝ່ ພໍ່ແມ່ພີ່ນ້ອງ ມາຢູ່ບ້ານໃໝ່. ແຕ່ກ່ອນບ່າວນົງກະເປັນຄູບາອາຈານ ພໍ່ແມ່ພີ່ນ້ອງ ກໍເລີຍສິກຂາລາເພດມາຢູ່ນຳພໍ່ນຳແມ່ເນາະ ກໍເລີຍເຮັດນາກະ ປີນີ້ກະວ່າເຮັດນາເປັນບໍ່ ກະຍັງບໍ່ເປັນ ກະອາໄສເອື້ອຍເພິ່ນບອກສອນແດ່ ບ່າວນົງກະປັບແກ້ປັບປຸງນັ້ນແຫຼະເນາະ ໃນການເຮັດນາ. ແຕ່ເຂົ້າວ່າງາມບໍ່ ບໍ່ງາມເລີຍ ພໍ່ແມ່ພີ່ນ້ອງເນາະ. ເຮົາຖືວ່າເຮັດໃໝ່ ແຕ່ວ່າປີໜ້າວ່າຊິເຮັດໃໝ່ ເຮັດໃຫ້ມັນງາມກວ່າເກົ່າ. ປີນີ້ຖືວ່າເຮົາສຶກສາຮຽນຮູ້ໄປນຳມັນກ່ອນ ປີໜ້າຄ່ອຍເຮັດໃໝ່ເນາະ ພໍ່ແມ່ພີ່ນ້ອງ. ບ່າວນົງກໍຢາກເຮັດສິ່ງໃໝ່ໆເລື້ອຍໆເນາະ ແຕ່ວ່າບ່າວນົງຄິດແຕ່ຢ່າງດຽວວ່າ ຕໍ່ໄປນີ້ບໍ່ຮູ້ວ່າຊິໄດ້ຖ່າຍຄລິບໃນການຊ່ວຍເຫຼືອສັງຄົມບໍ່ ພໍ່ແມ່ພີ່ນ້ອງ. ເພາະວ່າຫຍັງ ຕົ້ນປາຍສາເຫດມັນກໍຄືເລື່ອງລົດຍານພາຫະນະ ແລ້ວກະເລື່ອງປັດຈຸປັດໄຈຂອງບ່າວນົງແດ່ ມັນກະຮູ້ສຶກວ່າມັນກະ ປາໂຕ ບາງເທື່ອມັນກະບໍ່ລອດ ພໍ່ແມ່ພີ່ນ້ອງ ຄ່ານ້ຳມົກນ້ຳມັນ ຄືກັບຕອນໄປບາງມື້ນີ້ໄປກະຕ້ອງເຕີມເກືອບ 80 ບາດ 80 ບາດ ພໍ່ແມ່ພີ່ນ້ອງ. ຖາມວ່າເບິດບໍ່ ມັນກະເຫຼືອໜ້ອຍໜຶ່ງ ຄ່ອນໆ ວ່າຊັ້ນເຖາະ ແຄ່ໄປໃກ້ໆໄດ້ເດ້ ພໍ່ແມ່ພີ່ນ້ອງ. ບາງເທື່ອໄປຖ່າຍແຕ່ລະບ່ອນກະເກງໃຈເພິ່ນແດ່ ບໍ່ວ່າຈະເປັນອ້າຍເກິ່ງ ນາງລອຍບໍ ຫຼືອ້າຍສວນ ກະເກງໃຈໄປຖ່າຍເພິ່ນດຸ ບໍ່ມີອີ່ຫຍັງໄປຕ້ອນເພິ່ນ ພໍ່ແມ່ພີ່ນ້ອງ ກະເກງໃຈເພິ່ນເນາະ. ຈັ່ງໃດກະບາງເທື່ອກະບໍ່ຮູ້ວ່າຊິໄດ້ຖ່າຍຕໍ່ບໍ່ ແຕ່ວ່າບ່າວນົງກະຊິພະຍາຍາມທີ່ສຸດວ່າຊິໃຫ້ໄດ້ໄປວ່າຊັ້ນຊະ. ຖ້າລຸ້ນອ້າຍມາຊວນ ບ່າວນົງກະພະຍາຍາມໄດ້ໄປ ຖ້າບໍ່ມີປັດຈຸປັດໄຈເຕີມນ້ຳມັນ ບ່າວນົງກະໂຈະໄວ້ກ່ອນ. ບາງເທື່ອກະຄອຍຖ່າຍວິຖີຊີວິດຂອງໂຕເອງ ພໍ່ແມ່ພີ່ນ້ອງ. ຈັ່ງໃດກະຝາກຢູ່ໃນອ້ອມກອດຄືເກົ່າເດີ ພໍ່ແມ່ພີ່ນ້ອງເນາະ. ບ່າວນົງກະຖືວ່າແບບ ຕົ້ນທຶນມັນບໍ່ຄືກັນເນາະ ພໍ່ແມ່ພີ່ນ້ອງ ຕົ້ນທຶນມັນບໍ່ຄືກັນ. ຄັນຕົ້ນທຶນມັນ ບ່າວນົງກະຄິດຢູ່ໃດ໋ ຄຳວ່າຖ້າເຮັດເລື່ອງນີ້ມັນຕ້ອງມີຕົ້ນທຶນທີ່ຊັບພອດໄດ້ ເນາະ ພໍໃຫ້ມີການຊັບພອດໃນການໄປມາວ່າຊັ້ນເຖາະ ມີຕົ້ນທຶນສຳລອງເນາະ. ອັນນີ້ເຮົາຕົ້ນທຶນບໍ່ມີໃນການຈະໄປຈະມາ ມັນລຳບາກ ພໍ່ແມ່ພີ່ນ້ອງ. ຄືຄັນລົດເພລົດພັງແຕ່ລະເທື່ອນີ້ກະ ປ້າ ຄິດຍາກ ພໍ່ແມ່ພີ່ນ້ອງ. ຄືຊ່ວງໜຶ່ງບ່າວນົງນະ ລົດພັງເລີຍ ກໍບໍ່ໄດ້ວ່າພັງ ລູກສູບ ປ່ຽນລູກສູບໃນໄລຍະເກືອບອາທິດໜຶ່ງ ສອງອາທິດ ພໍ່ແມ່ພີ່ນ້ອງ. ປ້າ ບໍ່ໄດ້ລົງຄລິບ ຍອດວິວມັນກໍຕົກ ພໍ່ແມ່ພີ່ນ້ອງ. ຊ່ວງນັ້ນຍອດວິວກຳລັງດີເນາະ ແຕ່ວ່າກໍບໍ່ເປັນຫຍັງ ບ່າວນົງກໍມາສູ້ໃໝ່ຄືເກົ່າ ພໍ່ແມ່ພີ່ນ້ອງເນາະ. ຕໍ່ໄປກະບ່າວນົງກໍຊິພະຍາຍາມວ່າຊັ້ນເຖາະ ຊິພະຍາຍາມໄປຖ່າຍ ຖ້າໄດ້ໄປຖ່າຍກະຊິພະຍາຍາມໄປແຫຼະ ພໍ່ແມ່ພີ່ນ້ອງ. ບ່າວນົງກະອາໄສພໍ່ແມ່ພີ່ນ້ອງຄືກັນເນາະ ພໍ່ແມ່ພີ່ນ້ອງກະຊ່ອຍຊັບພອດ ຊ່ອຍອຸດໜູນແດ່ເດີ ພໍ່ແມ່ພີ່ນ້ອງ. ລ່າສຸດກະຄູບາອາຈານມາແຕ່ຝັ່ງໄທ ທີ່ເຄີຍຢູ່ນຳກັນ ເພິ່ນກະຢາກຊັບພອດໃນການໄປຊ່ວຍເຫຼືອສັງຄົມ ເພິ່ນກະດີຕົນເດັກນ້ອຍແມ່ລູກຫ້ານັ້ນແຫຼະ ເພິ່ນສົງສານເນາະ ຄູບາອາຈານເພິ່ນກໍເລີຍຢາກມາຊັບພອດຜ່ານບ່າວນົງ ມາເປັນສະພານບຸນ ໃຫ້ບ່າວນົງເປັນສະພານບຸນວ່າຊັ້ນເຖາະ. ແລ້ວກະຖ້າເພິ່ນກະຢາກຝາກເສື້ອຜ້າອາພອນມາຈາກໄທຄືກັນ ແຕ່ວ່າບ່າວນົງກະບໍ່ຮູ້ວ່າຊິໄປຮັບຢູ່ໃສເນາະ. ມື້ນີ້ກະ ເອົ້າ ບ່າວນົງກະຊິໂຈະໄວ້ພຽງເທົ່ານີ້ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ລຸງປ້າພໍ່ແມ່ ພໍ່ແມ່ລຸງປ້ານ້າຫຼານເບິດສູ່ຜູ້ສູ່ຄົນທີ່ກົດຕິດຕາມ ກົດຄອມເມັນ ແລ້ວກະກົດຮັບຊົມທຸກໆຄລິບທີ່ໃຫ້ກຳລັງໃຈບ່າວນົງ. ຂໍໃຫ້ອາຍຸຍືນຍາວໝັ້ນພັນປີສີສະຫວ່າງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ເງິນຫຼັ່ງເຂົ້າທັງເຊົ້າທັງແລງ ແລະ ຂໍໃຫ້ສຸຂະພາບແຂງແຮງ ສຸກກາຍສະບາຍໃຈ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບດ້ວຍທຳ ຂໍໃຫ້ຄວາມປາດຖະໜານັ້ນຂອງພໍ່ຂອງແມ່ ຈົ່ງສຳເລັດ ຈົ່ງສຳເລັດທຸກຄົນທຸກປະການເດີ ພໍ່ແມ່ພີ່ນ້ອງ ສາທຸເນາະ.